ບາຍດີພີ່ນ້ອງ ຢູ່ທາງໃດ ຢູ່ໃສ ກົດໄລ ກົດ Subscribe ມາເບິ່ງນຳກັນເດີ. ມື້ນີ້ເຮົາຊິໄປທ່ຽວ ບອກບໍ່ທັນໄດ້ ຖ້າຮອດພຸ້ນຈຶ່ງບອກກໍໄດ້. ດຽວນີ້ເຮົາຈາກບ້ານມາແຖວໝ່ອງນີ້ 2 ຊົ່ວໂມງ. ໝ່ອງເຮົາຊິໄປທ່ຽວນີ້ ໝ່ອງແບບ ເຂົາເຮັດແບບ ມັນມີທາງ ແລ້ວກໍມີທາງຖະໜົນໃຫຍ່ ຖະໜົນຫຼາຍ ຖະໜົນ ແລ້ວເຂົາສ້າງແບບໝ່ອງຍ່າງ ຫຼືວ່າແບບໝ່ອງຫຼິ້ນ ມີທັງຖະໜົນ ແລ້ວມັນມີທາງຖ້ຳຢູ່ພື້ນ ທາງຖະໜົນຖ້ຳຢູ່ພື້ນ ອີກທັງມັນເປັນແບບໝ່ອງຫຼິ້ນ ໝ່ອງເຂົາຍ່າງ ແລ້ວມັນຢູ່ໃນພູ ໂຊອາກາດມັນກໍຊິດີແດ່ ໜາວແດ່. ມື້ນີ້ລົມໜ້ອຍໜຶ່ງ ພໍສ່ຳກາງ ພໍຍ່າງ ພໍຍ່າງ. ບັດທີນີ້ຮອດຄົນໜຶ່ງ ເວົ້າກັນໃໝ່. ສະບາຍດີພີ່ນ້ອງ. ໂອເຄ ຮອດໝ່ອງແລ້ວ. ພີ່ນ້ອງຕ່າງປະເທດເຈີຫຼາຍກໍກົດໄລ ກົດ Subscribe ແນະນຳເດີ ຈະມີນ້ຳໃຈເຮັດຊ່ອງນີ້. ໂອເຄ ຮອດໝ່ອງນີ້ແລ້ວ ຊິພາກັນເລາະໄດ້ບັດນີ້. ເຫັນບໍ່ທາງຫຼັງ ທັງພູ ມີທັງຖະໜົນ ທາງຖະໜົນຖ້ຳເຂົາເຮັດ. ໂອເຄ ຈັກໜ້ອຍກໍຊິພາກັນຍ່າງ. ມີ MC ຄົນໜຶ່ງຢາກໂອກາດສະບາຍດີນຳ. ຂໍໂທດ ຟັງກ່ອນ ແປງກ້ອງກ່ອນ. ສະບາຍດີ ທຸກໆຄົນ ວ່າສະບາຍດີທຸກໆຄົນ. Let's stay with it. It's so cool to have this. It's so fun, dude. ສະບາຍດີ. ສະບາຍດີ. Tell you, man. ສະບາຍດີພີ່ນ້ອງ ພົບກັບໄພອີກແລ້ວ. ເຈີຫຼາຍກໍຂໍ Subscribe ຂໍ Like ນຳແດ່ເດີ ໃຫ້ມີນ້ຳໃຈເຮັດ. ດຽວນີ້ເພື່ອວ່າມັນດົມຫຼາຍແລ້ວ ອັດບໍ່ເຂົ້າ ມາພັກເອົາ. ໝ່ອງເຮົາຢືນນີ້ ມັນເປັນແບບຖະໜົນ ມັນເປັນແບບເຮັດຢູ່ພື້ນພູຫັ້ນນະ ເປັນຖ້ຳສອດເລີຍນະ. ໝ່ອງເຮົາຢືນນີ້ມັນເປັນເພາະ ມັນເປັນໝ່ອງທ່ຽວ ໝ່ອງເຂົາແລ່ນ ໝ່ອງເຂົາກິລາ ໝ່ອງກິນເຂົ້າກໍມີຢູ່ພື້ນ ຢູ່ເທິງຖະໜົນ ມັນຢູ່ພື້ນ ມັນເປັນຖ້ຳ ທາງຖະໜົນສອດໄປເລີຍ ຈັກໜ້ອຍກໍເຫັນ ເຫັນບໍ່? ແລ້ວກໍແຖວລຸ່ມຫັ້ນມັນເປັນແບບທາງດິນ ທາງເຂົາຍ່າງກໍໄດ້ ມັນໃກ້ນ້ຳທະເລ ຍ່າງຈາກນ້ຳທະເລມາຂ້າມຂົວມານີ້ກໍໄດ້. ຈາກນີ້ໄປ ເຫັນບໍ່? ທາງຫຼັງມີເຮືອນມີຫຍັງ. ໂອ້ ຮອດແລ້ວ ເຫັນບໍ່? ເຫັນບໍ່? ທາງລົດ ທາງຖະໜົນມັນຂີ່ໄປສອດເຂົ້າພື້ນເລີຍ ເຫັນບໍ່? ຈາກໄປແລ້ວກໍມີທາງຍ່າງລົງ ເຫັນບໍ່? ກໍລົມແດ່ໜ້ອຍໜຶ່ງຢູ່ຫັ້ນ ບໍ່ໜາວ ບໍ່ໜາວ ລົມມີແຮງ ລົມເຢັນດີ. ແຕ່ວ່າມັນດົມຫຼາຍ. ໂອ້ ໃຜໄດ້ຢາກມາ ສະບາຍດີ FC ສະບາຍດີ. ໂອເຄ ຕໍ່ກັນໄປອີກ. ທາງຫຼັງຫັ້ນເຫັນບໍ່? ໂອເຄ ທາງຖະໜົນ ສຸກ ເບິ່ງເດ້ ທາງຂີ້ດິນຊາຍ ໃກ້ທະເລ ມີພູຢູ່ຟາກນັ້ນ. ທາງມາເດ້ ທາງເຮົາມາເດ້ ຂີ່ມາຈາກຟາກນັ້ນກໍຂ້າມ ຈັກໜ້ອຍກໍເຫັນຂົວດອກ ເດ້ຂົວ ຂົວສິ່ງທີ່ເຮົາຈັກໜ້ອຍກໍຂີ່ລົດຖີບຂ້າມຄືນ ຂີ່ລົດມາຂ້າມນັ້ນ ຂ້າມມາ ແລ້ວກໍເຊົ່າລົດຖີບຂີ່ຂ້າມຄືນຈັກໜ້ອຍ. ຄັກຫຼາຍຄັກດາຍ ຢືນຢູ່ເທິງໝ່ອງຖ້ຳເຂົາເຮັດຢູ່ເທິງ ຖະໜູນມັນສອດຢູ່ໃນພື້ນ ຈອດຢູ່ເທິງຫັ້ນແຫຼະ. ຕໍ່ໄປອີກ ຈັກໜ້ອຍກໍ ໂອ້ ພໍແລ້ວ ຈັກໜ້ອຍກໍເຫັນ ອັນເດ ລູກສອນ ສອນມັນໂຊວ່າຂົວຢູ່ຫັ້ນ ທາງເຂົາຊິຂ້າມ ທາງເຂົາມາ ທາງຊິຂ້າມ ທາງໄປທາງມາ ເອີ້ນຂົວຄຳ ທີ່ແຖວນີ້ມັນບໍ່ແມ່ນຂົວຄຳ ທາສີໃໝ່ ຄຳມັນບໍ່ເຫິງ ແດດມັນກິນ ແດດມັນ ອາກາດບໍ່ ສູ້ບໍ່ໄດ້. ຫັ້ນເດ ທາງດັງ ທາງເຂົ້າແດນ. ຈັກໜ້ອຍກໍຕໍ່ໄປອີກ ອັນນີ້ທາງເຂົ້າມັນມີສອງພູ ມັນຢູ່ເທິງທາງສອດໄປຝັ່ງ ຂອງເຮົາຢືນນີ້ກໍມີຖ້ຳຢູ່ພື້ນທາງຖະໜົນ ສອດໄປຝັ່ງນັ້ນກໍຕໍ່ໄປເລີຍເນາະ ຂ້າມໄປເລີຍ ຂ້າມຂົວ ທາງເຮົາມາ ທາງເຮົາຊິກັບໄປຄືນ ຂີ່ລົດຖີບ ຖ້າເບິ່ງເດີ. ຂົວມັນກະ ລົມມັນກະສະດວກດີແນວ ຂຶ້ນມາກໍຊິລົມແຮງໄດ໋ ລົມຢູ່ລຸ່ມມັນກະແຮງຢູ່ແຮງ ມັນກະມີລົມເຢັນຫຍັງເປົ່າ ບໍ່ເປັນຫຍັງ ໄປໄດ້ ຂີ່ໄດ້ ລໍໄດ້ ສະດວກ ດີໃຈ ມີນ້ຳໃຈໄປ. ໂອ້ ພໍແລ້ວ ທາງຍ່າງລົງຕົວເຮົາເວົ້າກ່ອນມາ ຍ່າງລົງຈາກພູເຮົາຢືນຢູ່ເທິງ ຍ່າງລົງມາແຖວໃກ້ນ້ຳຖະໜົນ ຊິໃກ້ໆນ້ຳທະເລແດ່ ດິນຊາຍແດ່ ມັນກະມີຈັກຟາກ ຂ້າມຟາກນິດດຽວ ດິນຊາຍ ມີໝ່ອງເຮົາຍ່າງກະໄດ້ ທີ່ມັນມາຕໍ່ກັນ. ເຮົາຢູ່ເທິງ ນີ້ທາງທີ່ຢູ່ເທິງ ເຮົາຍ່າງລົງມາ ແຖວລົງມາ ລົງມາໜ້ອຍກະໂອເຄ ເບິດແລ້ວນີ້ ເພິ່ນຍັງຫຍອກອີກແລ້ວ MC ສະບາຍດີ ຫາກວນກ້ອງນີ້. ໂອເຄ ພົບກັນໃໝ່. ລົງມາແຖວລຸ່ມ ມານັ່ງແຖວລຸ່ມນັ້ນ ໃກ້ນ້ຳໜ້ອຍໜຶ່ງ ຖ່າຍຂີ້ດິນ ດິນຊາຍນ້ຳເທຢູ່ຫັ້ນ ທັນໃກ້ປານໃດ ຂ້າມໄປກໍໄດ້ນີ້ ໃກ້ຂົວຂ້າມ ຂົວຂ້າມມາ. ສະບາຍດີພີ່ນ້ອງ ກໍມາໃສ່ວົງອາລາຟອນອີກແລ້ວ. ໂອເຄ ລົງມາໃກ້ຖະໜົນໜ້ອຍໜຶ່ງ ທາງຫຼັງເຮົາ ຂຶ້ນມາທາງຫຼັງ ຈົນໄດ້ສະພາກັນໄປຂົວຫັ້ນ ໄປຂົວຫັ້ນ ແລ້ວໄປຍ່າງໄປຂົວທາງຫຼັງຫັ້ນ ຂົວຄຳເນາະ ວ່າຈະພາກັນຍ່າງຂ້າມ ສຸດທ້າຍເບິ່ງກ່ອນເດີ. ດຽວນີ້ເຮົາຍັງຢູ່ ໝ່ອງເຂົາເຮັດປ່ຽນແປງ ໝ່ອງລົດເຂົາເຮັດ ກໍຄືພາກັນຍ່າງໄປ ຍ່າງໄປພຸ້ນກໍໄດ້. ທາງຍ່າງຫັ້ນຍາວກວ້າງ ອາກາດມັນກໍລົມດີແດ່ ມັນກໍໜາວ ຂ້ອຍຢູ່ທະເລ ໂອເຄ ຕອນພົບກັນອີກ ຊິຂ້າມຂົວ ຂ້າມ ໂອເຄ. I'm gonna make it move. Watch, watch my hair. It's hand to tight. So guys, as you know, I have a fan. From what time? So I remember we would put it up and do it because I had to make it. So, okay, ready? We're gonna go up. ພາກັນຂີ່ແທັກຊີມາເດີ ຂຶ້ນມາເທິງ ຊິພາກັນຂີ່ແທັກຊີຂຶ້ນໄປຂົວຂ້າມ ຍ່າງມັນໄກໂພດ ແຕ່ວ່າຂີ່ແທັກຊີ ໝ່ອງເຮົາມາພຸ້ນນະ ຂີ່ແທັກຊີມາຈາກຫັ້ນມາເລີຍ ຂຶ້ນມາພູ ຂຶ້ນມາພູແຖວນີ້ ທີນີ້ລະກະຊິພາກັນຂີ່ໄປນີ້ ຮອດຂົວຂ້າມ ໂອເຄ ພົບກັນໃໝ່ ສະບາຍດີພີ່ນ້ອງ ໂອເຄ ຂີ່ແທັກຊີມາຮອດເຄິ່ງໜຶ່ງກໍຊິຮອດຂົວເດີ ເຫັນບໍ່ທາງຫຼັງ ເຫັນບໍ່ທາງຫຼັງ ເຫັນບໍ່ຂົວ ຊິພາກັນຂີ່ຂຶ້ນໄປກໍຮອດ ກໍຊິຮອດເດີ ຂີ່ຂຶ້ນພູເດ້ນີ້ ເອົາຂີ່ຂຶ້ນເດີ ເຫັນບໍ່ ກໍຊິຮອດແລ້ວເນາະ. ມາເດີ ສະບາຍດີ ປຶບ ຂ້າງຫຼັງຫັ້ນເດ້ຂົວ ຈັກໜ້ອຍກໍພາກັນຂ້າມແລ້ວນີ້ ເມື່ອຍເລີຍນະ ຍາວ ໂອເຄ ພົບກັນໃໝ່ຢູ່ຟາກນັ້ນເດີ ສະບາຍດີພີ່ນ້ອງ ຂ້າມຂົວ ໃກ້ຊິຂ້າມ ນີ້ ຢູ່ເຄິ່ງກາງຂົວເລີຍນີ້ ໂອ້ ລົມກໍເຢັນດີ ແຕ່ວ່າເມື່ອຍ ຂ້າມຂົວ ຟາກນັ້ນເຂົາ ທາງເຂົາຍ່າງຟາກນັ້ນ ເຄິ່ງຂົວແລ້ວນີ້ ຈັກໜ້ອຍຈະຮອດຟາກນັ້ນ ໂອເຄ ພົບກັນໃໝ່ ມາຢູ່ຟາກນັ້ນ ກໍຊິຮອດເຄິ່ງຟາກ ຊິໄປຟາກນັ້ນ ກໍຊິຮອດແລ້ວ. ປາກນັ້ນ ໄປຮອດຕົວນັ້ນແລ້ວກໍເມື່ອຍ ມາເມື່ອຄືນ ຜູ້ຂ້າບໍ່ຮອດຊ້ຳ. ສະບາຍດີພີ່ນ້ອງ ຮອດເກີໄພອີກແລ້ວ ເມື່ອຍແຮງ. ພາກັນຂີ່ລົດຖີບໄປຮອດເຄິ່ງກາງ ດົມມັນແຮງ ຫັນໃຈບໍ່ໄຫວ ພາກັນກັບມາຄືນ ມາພັກຢູ່ຟາກ ກະຟາກນີ້ ໝ່ອງເຂົາໃຫ້ພັກທາງຫຼັງນັ້ນເນາະ ໝ່ອງເຂົາພັກ ມັນມີຕະຫຼາດ ຊື້ນ້ຳຊື້ຫຍັງກິນ ນັ່ງຢູ່ນີ້ກັບມາຄືນ ຂ້າມບໍ່ໄດ້ ຂ້າມບໍ່ໄຫວ ໜຶ່ງ ຂ້າມບໍ່ໄຫວ ລົມແຮງຫຼາຍ ຫັນໃຈບໍ່ສະດວກ ແລ້ວກະເບິດນ້ຳ ເລີຍພາກັນກັບ ຮອດເຄິ່ງກາງ ແລ້ວກະລົມມັນ ລົມແລ້ວກະແຮງກວ່າ. ໂອເຄ ພົບກັນໃໝ່ເດີ ຊິໄປຫາຊື້ນ້ຳ. ໂອເຄ ນີ້ພີ່ນ້ອງ ເຫັນບໍ່ ຂີ່ລົດຖີບ ພາກັນລົງ ລົງພູເດ້ນີ້ ຂີ່ລົງພູກັບບ້ານ ຂົວຂ້າມເຄິ່ງໜຶ່ງ. ໂອເຄ ພົບກັນໃໝ່ເດີ. ສະບາຍດີພີ່ນ້ອງ. ໂອເຄ ພາກັນຂີ່ລົດຖີບແລ້ວກັບມາໝ່ອງເຊົ່າລົດຖີບ ແລ້ວກໍມາສົ່ງ MC ສົ່ງລົດຖີບແລ້ວ ແລ້ວກໍບັດນີ້ຈັກໜ່ອຍຊິພາກັນໄປກິນເຂົ້າແລ້ວບັດນີ້ ເມື່ອຍເບິດທຸກຄົນ. So MC ທາງຫຼັງ ໂອເຄ ໂອເຄ ບໍ່ເທົ່ານັ້ນແລ້ວ ແຕ່ວ່າມ່ວນຫຼາຍ ມ່ວນຫຼາຍແດ່ ເມື່ອຍນຳແດ່ ຫິວເຂົ້າແລ້ວບັດນີ້ ພາໄປກິນເຂົ້າ. ທາງຫຼັງນີ້ໝ່ອງເຂົາເຊົ່າລົດຖີບ. ໂອເຄ ເບິດເທົ່ານັ້ນເດີ. ສະບາຍດີພີ່ນ້ອງ ພົບກັບຂ້ອຍອີກແລ້ວ. ມື້ນີ້ເຮົາຊິພາກັນໄປທ່ຽວ. ພີ່ນ້ອງຢູ່ຕ່າງປະເທດ ປະເທດໃດກໍກົດໄລ ກົດ subscribe ແນະນຳເດີ ໃຫ້ມີນ້ຳໃຈເຮັດຕໍ່. ປຸບ ຊິໄປທ່ຽວໝ່ອງເກົ່າເຮົາເຄີຍໄປຕອນແລ້ວ ແຕ່ວ່າເຮົາຊິພາກັນຍ່າງເລາະ ບໍ່ໄດ້ຂີ່ລົດຖີບຕອນນີ້. ໄປຮອດພຸ້ນແລ້ວຈັ່ງເວົ້າກັນຕໍ່ເດີ. ໂອເຄ ປຸບ. Why would we play speed right now, bro? ນ້ຳໝອກຫຼາຍຂະໜາດ ນ້ຳໝອກ. ນ້ຳໝອກມາ ແຕ່ຄົນຫຼາຍ ນ້ຳໝອກກໍເຢັນດີ ຕໍ່ລົງມາກໍໄດ້. ເຮົາຊິພາກັນຍ່າງເຂົ້າໄປໃກ້ໆນ້ຳໝອກເລີຍ. ໂອເຄ ພຸ້ນນະ ໝ່ອງຂົວຊິຢູ່ໄດ້ຫັ້ນ ແຕ່ວ່າມັນນ້ຳໝອກຫຼາຍ ມັນບັງເລີຍ. ຊິພາກັນຍ່າງຂຶ້ນໄປເລີຍ. ໂອເຄ. ເຫັນບໍ່ ນ້ຳໝອກຕໍ່ລົງມາເລີຍ.